ມື້ນີ້ກະມາແຕ່ກູມອງພີ່ນ້ອງເອີຍ ກາງມອງປະໄວ້ແຕ່ຄືນນີ້ແຫຼະທ່ານຜູ້ຊົມເອີຍ ພີ່ນ້ອງເອີຍ ນີ້ແຫຼະ ໄດ້ປູໄດ້ປາ ອັນນີ້ດ່າງສັ້ນໆໜ້ອຍ ປະມານຖ້ວຍໜຶ່ງພີ່ນ້ອງເອີຍ ນີ້ແຫຼະ ກໍບໍ່ເຕັມຖ້ວຍທ່ານຜູ້ຊົມ ປາເຂັງ ປາຄໍ່ ປາປົກພີ່ນ້ອງເອີຍ ໄດ້ມາປະມານນີ້ພີ່ນ້ອງເອີຍ ຖືວ່າກິນນີ້ກໍອີ່ມ. ພີ່ນ້ອງ ກາບທັກທາຍສະບາຍດີພີ່ນ້ອງເອີຍ ໝົດສູ່ຜູ້ສູ່ຄົນ ມື້ນີ້ກະມາແຕ່ກູມອງພີ່ນ້ອງເອີຍ ກາງມອງປະໄວ້ແຕ່ຄືນນີ້ແຫຼະທ່ານຜູ້ຊົມເອີຍ ບໍ່ຮູ້ວ່າຊິໄດ້ຫຼາຍໄດ້ໜ້ອຍສ່ຳໃດພີ່ນ້ອງເອີຍ ຍັງເປັນຫົວມອງພີ່ນ້ອງເອີຍ ນີ້ແຫຼະ ໄດ້ປູໄດ້ປາ ອັນນີ້ດ່າງສັ້ນໆໜ້ອຍ ດ່າງໜ້ອຍ ດ່າງໜຶ່ງ. ຮະ ເກາະນີ້ຢູ່ບໍ່? ບ່ອນນີ້ແຫຼະ. ໄດ້ປະມານ ອາດຈະເກືອບໄດ້ 10 ໂຕພີ່ນ້ອງ 10 ໂຕພີ່ນ້ອງ ມີປາເກັງ ປາກະເດີດ ປາເຂັງພີ່ນ້ອງເອີຍ ເຂົາເຈົ້າເອີ້ນວ່າປາເກັງ ຈະໄດ້ຍິນເຂົາເຈົ້າເອີ້ນວ່າປາເກັງ ເອີ້ນປາເກັງນຳ. ສັດຊິບໍ່ແຫ້ງ. ເອົາໄວ້ເປັນນ້ຳຫອມກໍໄດ້ເດ້. ໃສ່ຢູ່ຫ້ວຍປາຍໄຮ່ນາພີ່ນ້ອງເອີຍ ສອງດ່າງພີ່ນ້ອງເອີຍ ດ່າງໜຶ່ງຍັງໃນອັນນີ້ ໃນກະສອບ ຂຶ້ນມາແຕ່ກ່ຽວເຂົ້າພີ່ນ້ອງເອີຍ ມາແຕ່ຊ່ວຍພີ່ນ້ອງເພິ່ນ ກໍເລີຍມາເຮືອນ ເພາະວ່ານາໃກ້ກັນພີ່ນ້ອງເອີຍ ເລີຍຍາດເວລາເມືອເຮືອນ ເມືອກູມອງກ່ອນພີ່ນ້ອງເອີຍ. ໂອ້ ນັ້ນຄືລົງໄວ ໂປ່ງນ້ຳ ຕົວນັ້ນຄືລົງໄວເດ້ ລົດໄຖ ແມ່ນບໍ່? ນີ້ ຕົວນີ້ຍັງເປັນໆໜ້ອຍ. ຢ້ານຝົນຕົກ ຈະມີພາຍຸມາອີ່ຫຼີບໍ່? ໂອ້ຍ ປາເຂັງນີ້ຍາກ ຍາກເດີ. ຖືກຫຼາຍ ມີແຕ່ປາເຂັງພີ່ນ້ອງເອີຍ. ໂອ້ ປາຕົວອື່ນນີ້ບໍ່ຄ່ອຍມີນະ. ປາປົກ. ໂອ້ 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 ຫັກບໍ່ຈັກ. ປາປົກຍັງໂຕໃໝ່ໆ ໃໝ່ໆ ເດ້ນີ້ ປີ້ງບໍ່ເອີຍ. ປີ້ງ ໂອ້ຍ ແຊບພີ່ນ້ອງ. ຍາມນີ້ມັນ ປາເຂັງກໍມັນ ປາປົກ ປາອີ່ສັງກໍມັນ. ປາຄໍ່ນີ້ກໍບໍ່ໃຫຍ່ພີ່ນ້ອງເອີຍ. ດີແຕ່ວ່າບໍ່ຫຼຸດອອກ. ເຮັດຈັ່ງໃດ ແກງຊະ. ຮະ? ຕົ້ມບໍ່? ປາໂຕໃດຊິຕົ້ມ? ຊິຕົ້ມປາໂຕໃດ? ປາເປັນນີ້ບໍ່? ປາຕາຍບໍ່ຕົ້ມນະ ແຊບ. ຕົ້ມປາເປັນໆ ຕົ້ມປາອີກແລ້ວ. ສາລາເພິ່ນຊິຕົ້ມປາ ໃສ່ຜັກສົ້ມພໍດີ. ອັນນີ້ນີ້ ໂຕນີ້ນີ້ ຕົ້ມໄດ້ນີ້ ປາປົກນີ້. ຍັງໃໝ່ໆ ສົດໆ ມັນຕອນກູອອກຢານີ້ ມັນຍັງດີ້ນ ດີ້ນແດວໆ ຢູ່. ໂອ້ຍ. ໄປທ່າໄດ້. ບັງເອີນພີ່ນ້ອງເອີຍ ເຈົ້າຂອງກໍບໍ່ຖະໜັດເລື່ອງແຮ່ເລື່ອງມອງພີ່ນ້ອງເອີຍ. ມອງໃໝ່ກໍບໍ່ເຄີຍອັນນີ້ດອກ. ໂຕໜຶ່ງ. ເບິດພີ່ນ້ອງເອີຍ ນີ້ ໄດ້ມາປະມານນີ້ທ່ານຜູ້ຊົມເອີຍ. ຍັງອີກດ່າງໜຶ່ງເນາະ ເອົາອອກກ່ອນ ຢ້ານມັນຊິອັນນັ້ນ ມັນຊິຫັກໄມ້. ໂຕນີ້ດ່າງມັນໃຫຍ່ພີ່ນ້ອງເອີຍ ແຕ່ວ່າປາໄດ້ບໍ່ຫຼາຍ ຈັກຢູ່ຈັກບໍ່ ຫັກບໍ່ຈັກ. ຍຸງຖີບຢູ່ນີ້ພີ່ນ້ອງ ມີແຕ່ປາເກັງ ປາເຂັງ. ທ້ອງຟ້າກໍມືດຄຶ້ມເລີຍເນາະ ມືດມົວ ຕົກກະຢ່າເທາະ. ໃຫ້ມີປູມີປາລົງແດ່ ໄດ້ກິນເນາະ. ອງຈົນຂາດເບິດ. ບໍ່ໄດ້ຖ່າຍຕອນໄປໃສ່ໄປກຸພີ່ນ້ອງເອີຍ ມັນຍາກຫຼາຍ ຟ້າວຫຼາຍ ບໍ່ມີຄົນຈັບກ້ອງໃຫ້ ແລ້ວກໍບໍ່ມີຂາຕັ້ງກ້ອງໄວ້ພີ່ນ້ອງເອີຍ ມັນຍາກລຳບາກພີ່ນ້ອງເອີຍ. ບໍ່ຄືມີແນວບ່ອນຈັບ ບ່ອນອັນນັ້ນ ບ່ອນຕັ້ງສະບາຍ. ອັນນີ້ເຮົາບໍ່ມີພີ່ນ້ອງເອີຍ ຂາຈັບກ້ອງ ຂາຈັບໂທລະສັບ ຊົມລຳບາກ. ອາຫານບ້ານນາພີ່ນ້ອງເອີຍ ປູປາຕາມທຳມະຊາດ ເກັບແຫແກະມອງ ພໍໄດ້ຢູ່ໄດ້ກິນໜ້ອຍໜຶ່ງພີ່ນ້ອງເອີຍ ດຸເຮັດດຸຫາກໍພໍໄດ້ກິນໄດ້ຢາກແຫຼະພີ່ນ້ອງເອີຍ ຕາມໄຮ່ທົ່ງນາ ຕາມປາຍໄຮ່ປາຍນາພີ່ນ້ອງເອີຍ ຫ້ວຍຮ່ອງຄອງບຶງ ທ່ານຜູ້ຊົມເອີຍ ຖ້າເຮົາດຸຫາ ຖືວ່າໄດ້ກິນ ທ່ານຜູ້ຊົມເອີຍ ບໍ່ດຸຖືວ່າບໍ່ໄດ້ກິນແຫຼະພີ່ນ້ອງເອີຍ ພໍບໍ່ໄດ້ຊື້ພີ່ນ້ອງເອີຍ ພໍໄດ້ກິນແກ້ໄຂເລັກໆນ້ອຍໆ ພີ່ນ້ອງເອີຍ. ອີກຢ່າງເຮົາກໍຢູ່ໃກ້ທ້ອງຕະຫຼາດ ທ່ານຜູ້ຊົມເອີຍ ເງິນຄຳກໍບໍ່ໄດ້ຫາ ກໍບໍ່ໄດ້ໄປຊື້ຢູ່ຕາມທ້ອງຕະຫຼາດ ກໍຫາກິນຕາມມີຕາມເກີດ ຫາກິນຕາມທຳມະຊາດບ້ານເຮົາພີ່ນ້ອງເອີຍ ມີສ່ຳໃດກໍກິນສ່ຳນັ້ນນີ້ແຫຼະພີ່ນ້ອງເອີຍ. ເຮັດຈັ່ງໃດເຮົາທຸກຍາກຂາດເຂີນ ທ່ານຜູ້ຊົມເອີຍ ພຽງບໍ່ພໍ ມີສ່ຳໃດກໍກິນສ່ຳນັ້ນແຫຼະພີ່ນ້ອງເອີຍ. ພີ່ນ້ອງເອີຍ ຜ່ານການອັນນີ້ກໍໄດ້ປະມານຖ້ວຍໜຶ່ງພີ່ນ້ອງເອີຍ ນີ້ແຫຼະ ກໍບໍ່ເຕັມຖ້ວຍ ທ່ານຜູ້ຊົມ ປາເຂັງ ປາຄໍ່ ປາປົກພີ່ນ້ອງເອີຍ ໄດ້ມາປະມານນີ້ພີ່ນ້ອງເອີຍ. ຖືວ່າກິນນີ້ກໍອີ່ມຫຼາຍຄາບເຕີບພີ່ນ້ອງ ຖ້າເຮົາແກງຈັ່ງມີຜັກຫຍ້າມາໃສ່ມາເຕີມໃສ່ພີ່ນ້ອງເອີຍ ນີ້ແຫຼະ ພີ່ນ້ອງເອີຍ ປະມານນີ້ພີ່ນ້ອງເອີຍ ຄລິບນີ້ກໍປະມານນີ້ພີ່ນ້ອງເອີຍ ໂອກາດໜ້າພົບພໍ້ກັນໃໝ່ພີ່ນ້ອງເອີຍ ສຳລັບຄລິບນີ້ສະບາຍດີພີ່ນ້ອງ.